ເຕືອນຄົນລາວຫຼາຍຄົນແບບຊີ້ນະເນາະ ທີ່ມາທຳງານ ບໍ່ວ່າຈະເປັນຄົນເກົ່າຄົນໃໝ່ ກໍພະຍາຍາມໃຫ້ມີບັດ ແລະກະສຳຄັນເລີຍກະພະຍາຍາມແບບເຄົາລົບກົດໝາຍເນາະ ທີ່ສຳຄັນກະບໍ່ສ້າງຄວາມວຸ່ນວາຍເນາະ. ແມ່ນ ເຮົາຢູ່ເມາະໆແມະໆ ຢູ່ແບບຫາເງິນຫາທອງ ຕັ້ງໃຈທຳມາຫາກິນ ຕັ້ງໃຈຫາເງິນຫາຫຍັງພີ່ນ້ອງ ບໍ່ຕ້ອງໄປແບບສ້າງຄວາມວຸ່ນວາຍອີ່ຫຍັງ. ສະບາຍດີ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກໍຊິມາເວົ້າເລື່ອງກ່ຽວກັບແຮງງານ ຫຼືວ່າຄົນລາວເຮົາເນາະ. ອັນນີ້ຄືເວົ້າສະເພາະຄົນລາວແຫຼະພີ່ນ້ອງເນາະ ເພາະວ່າເຮົາກໍໃນນາມຄົນລາວແບບຊີ້ນະເນາະ ກໍຢາກແນະນຳເພື່ອນໆຫຼາຍໆຄົນທີ່ມາທຳງານຢູ່ທີ່ປະເທດໄທນະຕອນນີ້ພີ່ນ້ອງເນາະ. ທາງປະເທດໄທເພິ່ນກໍແບບກວດເຂັ້ມແຮງພີ່ນ້ອງ ເລື່ອນໄປທາງໃດກໍມີແຕ່ແບບກ່ຽວກັບຂ່າວກັບແຮງງານແບບຊີ້ນະ. ແມ່ນ ໂດຍສະເພາະແບບແຮງງານທີ່ແບບວ່າເຮັດຜິດກົດໝາຍ ຢ່າງເຊັ່ນ ແບບວ່າເຮັດງານທີ່ຄົນໄທສະຫງວນ ງານສະຫງວນ ຊຶ່ງແບບວ່າຄົນຕ່າງດ້າວ ຫຼືວ່າບໍ່ແມ່ນສັນຊາດໄທ ບໍ່ສາມາດທີ່ຈະເຮັດໄດ້ນະ. ກະເຫັນຕາມສື່ໂຊຊຽວກະເຫັນບ່ອຍພີ່ນ້ອງຊ່ວງນີ້ເນາະ. ກໍຢາກແນະນຳແບບວ່າຄົນລາວນຳກັນ ຫຼືວ່າເພື່ອນໆເນາະ ທີ່ແບບທີ່ມາທຳງານຢູ່ທີ່ປະເທດໄທ ກໍພະຍາຍາມແບບເຄົາລົບກົດໝາຍຂອງປະເທດໄທເນາະ. ບໍ່ວ່າເຮົາຊິຢູ່ໃສກໍແລ້ວແຕ່ພີ່ນ້ອງ ບໍ່ວ່າຊິຢູ່ເກົາຫຼີ ຢູ່ໃສກໍແລ້ວແຕ່ ເຮົາຄວນທີ່ຈະເຄົາລົບກົດໝາຍປະເທດນັ້ນໆເນາະ. ແມ່ນ ເພາະວ່າທຸກປະເທດກໍມີກົດໝາຍແຕກຕ່າງກັນອອກໄປແບບຊີ້ນະພີ່ນ້ອງເນາະ ວ່າປະເທດໃດຊິກົດໝາຍແບບໃດແບບຊີ້ນະ. ແບບວ່າເຮົາບໍ່ແມ່ນຄົນໃນປະເທດນັ້ນ ເພາະສະນັ້ນເວລາເຮົາໄປຢູ່ອາໄສແບບຊີ້ນະ ເຮົາກໍປະຕິບັດຕາມກົດລະບຽບຂອງປະເທດນັ້ນໆ ພີ່ນ້ອງ ວ່າກົດລະບຽບເພິ່ນມີແບບໃດ ເພິ່ນຫ້າມຫຍັງ ເຮົາເຮັດຫຍັງບໍ່ໄດ້ແບບຊີ້ນະ. ເຮົາກໍຄວນທີ່ຈະສຶກສາ ແລະກະເຮັດຕາມທີ່ເຈົ້າຂອງປະເທດທີ່ເພິ່ນວາງກົດໝາຍໄວ້ແບບຊີ້ນະພີ່ນ້ອງເນາະ. ຄືຢ່າງເຊັ່ນຢູ່ໄທກະມີຂ່າວກະຫຼາຍພີ່ນ້ອງເນາະ ເຮົາກໍເຄີຍເວົ້າແລ້ວແຫຼະ ມີຂ່າວວ່າມີຄົນລາວອອກຂາຍຂອງເອງແບບຊີ້ນະ. ກໍມີຫຼາຍຄົນເດ້ ອອກຂາຍຂອງເອງໂນ່ນນີ້ນັ້ນແບບຊີ້ນະ. ແລ້ວກະບໍ່ວ່າຊິເປັນແບບວ່າບາງຄົນກໍມີແຟນເປັນຄົນໄທເນາະ ກະອອກໄປຂາຍຂອງກັບແຟນກັບຫຍັງກໍມີແບບຊີ້ນະ ແມ່ນ ພີ່ນ້ອງ. ອັນນີ້ກະໄປສຶກສາເບິ່ງກົດໝາຍພີ່ນ້ອງວ່າສາມາດເຮັດໄດ້ບໍ່ ຕາມກົດໝາຍຂອງປະເທດໄທເນາະ ຕາມທີ່ເຮົາເຂົ້າໄປເບິ່ງວ່າ ເຮົາອະຄວນທີ່ຈະເຮັດບັດແຮງງານມາຈາກບ້ານເຮົາເລີຍແບບຊີ້ນະ. ມັນໃຊ້ອັນນັ້ນຫຼາຍໃດ໋ ມັນໃຊ້ເງິນຫຼາຍ ມັນເຂົ້າບໍລິສັດໃດ໋ ມັນເຂົ້າບໍລິສັດ ແຕ່ວ່າ ຄ່າ MOU ກໍ 20,000 ມັນແພງຫຼືຈັ່ງໃດແບບຊີ້ນະ. ຫຼືວ່າບາງຄົນມາແລ້ວກໍມາເຮັດຢູ່ໄທແບບຊີ້ນະ ສ່ວນມາກຊິມາເຮັດຢູ່ພີ້ ສ່ວນມາກຊິມາເຮັດຢູ່ພີ້ແບບຊີ້ນະ. ມັນເປັນຢູ່ແບບນີ້ ກໍເຮົາວ່າກໍເປັນກັນແບບນີ້ທຸກຄົນນະເນາະ. ສ່ວນຫຼາຍກໍມີແຕ່ມາເຮັດຢູ່ພີ້ ແຕ່ມາໃນນາມບໍລິສັດທີ່ນຳເຂົ້າແຮງງານ ເຂົາຊິເຮັດບັດມາແຕ່ພຸ້ນໃດ໋. ກໍເໝືອນ ແມ່ນໆ ກໍຕົກຢູ່ຄົນລະ 20,000 ຕົກຢູ່ຄົນລະ 20,000 ເນາະ ນາມບໍລິສັດນະ. ແມ່ນ ຄ່າ MOU ສະເພາະຄ່າ MOU ໄດ໋ ຄ່າ MOU 20,000 ແຕ່ສ່ວນມາກຫາເຂົາຊິມາໃນນາມພາສະປອດທ່ອງທ່ຽວ ແລ້ວກໍມາເຮັດຢູ່ພີ້ເລີຍ ແລ້ວກໍມາເດີນເລື່ອງເຮັດຢູ່ພີ້ ແລ້ວກໍຫານາຍຈ້າງເຮັດຢູ່ພີ້ແຫຼະ. ແມ່ນ ໃຊ້ເວລາປະມານ 3-4 ເດືອນ. ແລ້ວກໍເຮັດບັດນີ້ ເຮັດບັດ MOU ນີ້ ແຕ່ບາງຄົນ ແປວ່າເຮົາກໍຕ້ອງເຄົາລົບກົດໝາຍບ້ານເມືອງຄົນອື່ນ ບໍ່ວ່າຊິເຫດຜົນຫຍັງກໍ ຖ້າມາກໍເຮັດໃຫ້ປອດໄພ ແລ້ວກໍຖືກຕ້ອງຫັ້ນດີທີ່ສຸດແລ້ວເນາະ. ແມ່ນ ປະມານນັ້ນ ເພາະວ່າເພິ່ນກໍຍັງເຂັ້ມງວດຢູ່ຄືເກົ່າ. ແມ່ນ ດຽວນີ້ແຮງເຂັ້ມງວດກວ່າເກົ່າ. ແມ່ນ ແຮງເຂັ້ມງວດ ເພາະສະນັ້ນແຫຼະ ຢູ່ໃຫ້ຖືກຕ້ອງດີທີ່ສຸດວ່າຊັ້ນນະ. ແມ່ນ ຖ້າເຮົາຢູ່ບໍ່ຖືກຕ້ອງ ເຮົາກໍໃຊ້ຊີວິດຍາກເດ້ພີ່ນ້ອງ ໄປຫັ້ນໄປນີ້ ແມ່ນ ແບບຊີ້ເນາະ. ເວລາຖືກຈັບໄປໂນ່ນໄປນີ້ມາແບບຊີ້ນະ ບໍ່ມີບັດມີເບີກໍຫຼາຍຂໍ້ຫາຢູ່ ເຂົ້າເມືອງຜິດກົດໝາຍ ລັກລອບແບບທຳງອກທຳງານອີ່ຫຍັງກໍວ່າກັນໄປແບບຊີ້ນະ. ກໍຢາກໃຫ້ທຸກໆຄົນເນາະ ກໍແບບພະຍາຍາມແບບວ່າຢູ່ໃຫ້ມັນຖືກຕ້ອງແບບຊີ້ນະ. ແຕ່ເຮົາກໍເຊື່ອວ່າທຸກຄົນຢູ່ໃຫ້ຖືກຕ້ອງແຫຼະ ພຽງແຕ່ວ່າບັດ MOU ອະເນາະ ຄືຢ່າງເຮົາເວົ້າຫຼາຍໆຄລິບທີ່ຜ່ານມາແຫຼະພີ່ນ້ອງເນາະ ວ່າບັດ MOU ນີ້ເຮັດຍາກໆເດ້ພີ່ນ້ອງ. ເວລາເຮົາແບບວ່າມາຈາກບ້ານເນາະ ເຮົາຖືພາສປອດມາກໍຈິງແຫຼະ ເຮົາແບບ ຄືແບບໂທມາຫາຍາດພີ່ນ້ອງຢູ່ປະເທດໄທ ແລ້ວແບບມີງານບໍ່ວ່າຊີ້ເນາະ ເຮົາຖາມມີງານມີການ ເຮົາກໍລົງມາ ແລ້ວກໍນາຍຈ້າງເພິ່ນກໍຮັບໄດ໋ ເພິ່ນບອກວ່າມາເຮັດຢູ່ພີ້ເພິ່ນນະເນາະ. ສ່ວນຫຼາຍມັນເປັນແບບນັ້ນ ຄືເພິ່ນບອກວ່າມາເຮັດທຳ MOU ຫຼືວ່າບັດອະນຸຍາດທຳງານຢູ່ທີ່ປະເທດໄທ ຢູ່ພີ້ເພິ່ນນະ ເພິ່ນສ່ວນຫຼາຍຊິເປັນແບບນັ້ນ. ເພິ່ນຊິໃຫ້ລົງມາເຮັດຢູ່ພີ້ ເຮົາບໍ່ໄດ້ເຮັດມາເລີຍຈາກບ້ານເຮົາແບບຊີ້ນະ. ມາເອງ ອັນນີ້ຄືໃນກໍລະນີມາເອງ ເຮົາບໍ່ໄດ້ມາໃນນາມບໍລິສັດເນາະ. ຄືມາເອງນີ້ ສ່ວນຫຼາຍເຮົາຊິຕິດຕໍ່ງານນີ້ທາງເພື່ອນ ຫຼືວ່າທາງຍາດພີ່ນ້ອງເຮົາແບບຊີ້ເນາະ ຫາໃຫ້ກ່ອນ ຫາໃຫ້ກ່ອນແບບຊີ້ນະ. ຜູ້ໃດມີງານບ່ອນໃດມີກໍຕ້ອງຖາມເຈົ້ານາຍ ຖາມເຖົ້າແກ່ວ່າຮັບບໍ່. ຖ້າເພິ່ນບໍ່ຮັບ ເຮົາກໍບໍ່ສາມາດລົງມາໄດ້ອະເນາະ. ແມ່ນ ອັນນີ້ເພິ່ນຕົກລົງເຮົາວ່າ ຈັກແລະຄົນອື່ນເຮົາບໍ່ແນ່ໃຈ. ແມ່ນ ອັນນີ້ເຮົາບໍ່ຮູ້ວ່າຄົນອື່ນເປັນຈັ່ງໃດນະ ແຕ່ວ່າເວລາເຮົາຊິລົງມາເຮັດງານ ເຮົາກໍຕ້ອງຫາງານຢູ່ຝັ່ງນີ້ ມີເພື່ອນມີຫຍັງຖາມງານໃຫ້ ຖາມເຈົ້ານາຍໃຫ້ວ່າເພິ່ນຮັບເຮົາບໍ່. ຖ້າເກີດວ່າເພິ່ນຮັບ ເຮົາກໍຈະໄດ້ລົງມາແບບຊີ້ນະ. ແຕ່ວ່າເຮົາກໍ ຄຸຍແລ້ວເລື່ອງບັດເລື່ອງເບີ ເພິ່ນກໍບອກວ່າໃຫ້ລົງມາ ແລ້ວກໍມາວິ່ງຢູ່ໄທເລີຍ ເພິ່ນວ່າເນາະ ເພາະວ່າກວ່າຊິວິ່ງຢູ່ລາວມັນກໍໃຊ້ເວລາເດ້. ເອີ ຂ້ອຍນີ້ ນີ້ກໍປະມານ ຫາກໍເຮັດໄດ້ຫວ່າງປະມານ 2-3 ເດືອນໄດ້ແຫຼະ. ແມ່ນ. ໃຊ້ເວລາ 2 ເດືອນກວ່າເອງ. ຄືແບບວ່າມັນເປັນແບບນີ້ພີ່ນ້ອງ ແບບເຮັດບັດນີ້ເນາະ ຢູ່ນີ້ເຮົາຊິເຮັດມາແຕ່ບ້ານເຮົານີ້ ມັນກໍໃຊ້ເວລານານເນາະ. ປະມານເດືອນກໍໄດ້. ແບບວ່າ ຄືແບບວ່າສ່ວນຫຼາຍນາຍຈ້າງມີແຕ່ບອກວ່າລົງມາເຮັດຢູ່ພີ້ນະ. ພໍລົງມາແລ້ວເຮົາກໍແລ່ນເລື່ອງເລີຍແບບຊີ້ນະ. ແມ່ນ ແລ່ນເລື່ອງກໍ ໂອ້ ກວ່າຊິໄດ້ອະພີ່ນ້ອງເນາະ ບໍ່ຮູ້ວ່າເປັນຫຍັງຈັ່ງຊ້າແບບຊີ້ນະ ກວ່າຊິຜ່ານໂນ່ນຜ່ານນີ້ເນາະ. ແບບຊີ້ນະ ກະວິ່ງ MOU ກະຫຼາຍເດືອນພີ່ນ້ອງ ກວ່າຊິໄດ້ ບາງຄົນກະ 4-5 ເດືອນກະມີ ຂອງເຮົາອະ 2 ເດືອນກວ່າພີ່ນ້ອງ. ເອີ ກະບໍ່ໄດ້ນານພໍປານໃດນະ. ກະນັ້ນແຫຼະ ກະພະຍາຍາມເຮັດບັດໃຫ້ມັນຖືກຕ້ອງເນາະ ແຕ່ເຮົາກໍເຊື່ອວ່າທຸກຄົນກໍຢາກຢູ່ໃຫ້ມັນຖືກຕ້ອງຫັ້ນແຫຼະ. ເພາະມັນຊິໄດ້ສະດວກສະບາຍໄປຊີ້ນະ ແລ້ວກະບັດດຽວນີ້ກະ MOU ກະໝື່ນ ເພິ່ນລົດລົງແລ້ວບໍ່ ອັນທີ່ແບບອີ່ຫຍັງ ອັນ 60 ມື້ນະ? ບໍ່ຮູ້ ບໍ່ຮູ້ວ່າລົດບໍ່ ຫຼືຈັ່ງໃດ. ບໍ່ຮູ້ເນາະ. ເຮົາບໍ່ໄດ້ໄປຕໍ່ອັນບັດທ່ອງທ່ຽວເດ້ ເຮົາມີບັດ MOU ໄປຊີ້ນະ ເຮົາກໍບໍ່ໄດ້ຕໍ່. ຕອນນີ້ກໍຄືແບບບັດ MOU ມັນກໍບໍ່ໄດ້ແພງ ແຕ່ວ່າມັນກໍຊິໃຊ້ເວລາແດ່ ເວລາເຮັດເນາະ. ເອີ ເພາະວ່າມັນ ແມ່ນ ມັນຫຼາຍ. ກໍ 10,000 ກວ່າບາດແຫຼະພີ່ນ້ອງ ທຳ MOU ກໍ 10,000 ກວ່າບາດເນາະ. ເຮົາກໍ ເຮົາເຮັດໄປ 12,000 ຂອງເມຍເຮັດໄປເທົ່າໃດ? 10,000 ເອີ ຂອງເມຍ 10,000 ຂອງເຮົາເຮັດ 12,000 ເພາະວ່າເຮົາໄປນອນຢູ່ວຽງຈັນ ໄປຄ້າງຄືນ ໄປຄ້າງຄືນ ສ່ວນເມຍຕີກັບເນາະ ຮອດໜອງຄາຍແລ້ວກໍຕີກັບພີ່ນ້ອງ ຂ້າມດ່ານຍາມມື້ເຊົ້າແລ້ວກໍຕີກັບເລີຍວ່າຊີ້ນະ ບໍ່ໄດ້ໄປຄ້າງວ່າຊີ້ນະ ກໍເລີຍບໍ່ແພງ 10,000 ກໍແລ້ວແຕ່ເຮົາຊິເລືອກວ່າເຮົາຊິເລືອກອັນໃດ ເຮົາຊິເລືອກ 10,000 ຫຼືວ່າເຮົາຊິເລືອກ 12,000 ວ່າຊີ້ນະ ກໍແລ້ວແຕ່ເຮົາຊິເລືອກເນາະ. ກໍນັ້ນແຫຼະ ກໍຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຢາກມາເຕືອນຄົນລາວຫຼາຍຄົນແບບຊີ້ນະເນາະ ທີ່ມາທຳງານ ບໍ່ວ່າຊິເປັນຄົນເກົ່າຄົນໃໝ່ ກໍພະຍາຍາມໃຫ້ມີບັດ ແລະກະສຳຄັນເລີຍກະພະຍາຍາມແບບເຄົາລົບກົດໝາຍເນາະ ເຄົາລົບປະເທດໄທ ແລະກະເຄົາລົບເຊິ່ງກັນແລະກັນນະພີ່ນ້ອງ ມັນຊິໄດ້ຢູ່ຮ່ວມກັນແບບສະບາຍເນາະ. ທີ່ສຳຄັນກະບໍ່ສ້າງຄວາມວຸ່ນວາຍເນາະ ເຮົາຢູ່ເມາະໆແມະໆ ຢູ່ແບບ ເອີ ຫາເງິນຫາທອງ ຕັ້ງໃຈຫາເງິນຫາຫຍັງພີ່ນ້ອງ ບໍ່ຕ້ອງໄປແບບສ້າງຄວາມວຸ່ນວາຍອີ່ຫຍັງ ແລະກະເຮົາຕ້ອງຄິດສະເໝີວ່າເຮົາມາຫາເງິນເນາະ ເຮົາບໍ່ໄດ້ມາຫາສິ່ງອື່ນຊີ້ນະ. ເວລາເຮົາເຮັດງານເຮົາກໍເຮັດງານ ເວລາເຮົາກັບຫ້ອງເຮົາກໍກັບຫ້ອງ ບໍ່ຕ້ອງໄປແບບກໍ່ຄວາມວຸ່ນວາຍ ບໍ່ຕ້ອງໄປສຽງດອກສຽງດັງຊີ້ນະ ແຄ່ນີ້ມັນກໍຢູ່ໄດ້ເນາະ ການທີ່ໃຊ້ຊີວິດຮ່ວມກັບຄົນອື່ນຊີ້ນະ. ແມ່ນ ເພາະວ່າມັນບໍ່ໄດ້ມີແຕ່ເຮົາເນາະ ວ່າຊິແບບ ໂອ້ ຫຼາຍຊາດທີ່ມາຢູ່ປະເທດໄທພີ່ນ້ອງ. ເພາະສະນັ້ນແຫຼະກະ ເຮົາກໍຕ້ອງແບບວ່າເບິ່ງວ່າເຮົາເຮັດນັ້ນເຮັດນີ້ກໍຄວນທີ່ຈະລະວັງເນາະ. ຄລິບນີ້ກໍຊິໄດ້ປິດຄລິບພຽງເທົ່ານີ້ພີ່ນ້ອງເນາະ. ເອົາໄວ້ພົບກັນຄລິບໜ້າເດີ. ຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເຂົ້າມາໃຫ້ກຳລັງໃຈເຮົາສອງຄົນ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ ບາຍບາຍ.